ນາຍົກລັດຖະມົນຕີ ໄດ້ລົງເຄື່ອນໄຫວຢ້ຽມຢາມເມືອງທ່າແຕງ ແຂວງເຊກອງ, ເຊິ່ງໄດ້ໄປເບິ່ງການຜະລິດເຫຼົ້າວາຍໝາກຂາມປ້ອມ, ໝາກຈັນ, ໝາກໜອດ ແລະ ເຫຼົ້າວາຍໝາກກ້ວຍ, ພິເສດແມ່ນມີເຫຼົ້າວາຍກາເຟອີກດ້ວຍ. ພະນະທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ ໄດ້ລົງເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ເມືອງທ່າແຕງ ແຂວງເຊກອງ, ໂດຍມີທ່ານ ເຫຼັກໄຫຼ ສີວິໄລ ເຈົ້າແຂວງເຊກອງ ພ້ອມດ້ວຍການນຳຂັ້ນແຂວງ ແລະ ເມືອງ ໃຫ້ການຕ້ອນຮັບຢ່າງອົບອຸ່ນ. ໂອກາດນີ້ໄດ້ໄປຢ້ຽມຢາມບໍລິສັດອິນແປງການຄ້າຂາອອກຂາເຂົ້າຈຳກັດຜູ້ດຽວ ກໍຄືໂຮງງານເຊກອງວາຍ ຢູ່ບ້ານຫ້ວຍຊາຍ, ໂດຍໄດ້ຮັບຟັງການລາຍງານໂດຍຫຍໍ້ຈາກບໍລິສັດ ເປັນຕົ້ນ ປະຫວັດຄວາມເປັນມາຂອງໂຮງງານເຊກອງວາຍ, ເຊິ່ງເລີ່ມແຕ່ຂັ້ນຕອນການຜະລິດເຫຼົ້າວາຍເອງ ມີສີ່ຢ່າງ ທີ່ໄດ້ຮັບເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ ຫຼື ໂອດອບ ຄື ການຜະລິດເຫຼົ້າວາຍໝາກຂາມປ້ອມ, ເຫຼົ້າວາຍໝາກຈັນ, ເຫຼົ້າວາຍໝາກໜອດ, ເຫຼົ້າວາຍໝາກກ້ວຍ, ມາຮອດປັດຈຸບັນ ໄດ້ມີການຜະລິດເພີ່ມຂຶ້ນສອງຢ່າງຄື ເຫຼົ້າວາຍກາເຟ ແລະ ເຫຼົ້າວາຍໝາກຂາມປ້ອມພິເສດ ແລະ ຮັບຟັງປະຫວັດຄວາມເປັນມາຂອງບໍລິສັດໂຮງງານປຸງແຕ່ງແປ້ງມັນຕົ້ນຄູນມີໄຊ ຈຳກັດຜູ້ດຽວ, ເຊິ່ງເປັນຜູ້ຜະລິດ ແລະ ສົ່ງອອກຜະລິດຕະພັນແປ້ງມັນຕົ້ນທີ່ຫຼາຍທີ່ສຸດໃນແຂວງເຊກອງ, ທີ່ນຳໃຊ້ວັດຖຸດິບຫຼັກຄື ມັນຕົ້ນດິບຜະລິດອອກເປັນແປ້ງ. ຍ້ອນວ່າການຜະລິດມັນຕົ້ນຂອງພໍ່ແມ່ປະຊາຊົນ ນັບມື້ນັບຫຼາຍຂຶ້ນໃນແຕ່ລະປີ, ນຳມາຜະລິດເພື່ອຂາຍພາຍໃນ ແລະ ສົ່ງອອກຕ່າງປະເທດ, ໂດຍມື້ໜຶ່ງສາມາດຜະລິດໄດ້ 354 ໂຕນມັນດິບ ເທົ່າກັບ 80 ໂຕນແປ້ງຕໍ່ມື້. ຂະບວນການນີ້ແມ່ນເລີ່ມຜະລິດຕາມລະດູການເກັບກູ້ຜົນລະປູກຂອງປະຊາຊົນ, ເຊິ່ງເຮັດໃຫ້ໃນປີ 2024 ຜ່ານມາ ສາມາດຜະລິດແປ້ງມັນຕົ້ນໄດ້ທັງໝົດ 152,000 ໂຕນ, ຄິດເປັນມູນຄ່າ 263 ຕື້ກີບ. ໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ສະແດງຄວາມຍ້ອງຍໍຊົມເຊີຍ, ພ້ອມໃຫ້ທິດຊີ້ນຳບາງບັນຫາ ເປັນຕົ້ນ ໃຫ້ເອົາໃຈໃສ່ປັບປຸງຂອດການອະນຸມັດການລົງທຶນ ໃຫ້ໄປຕາມທິດຊີ້ນຳຂອງກົມການເມືອງສູນກາງພັກ ແລະ ລັດຖະບານ ເພື່ອແນໃສ່ດຶງດູດ ແລະ ຍາດແຍ່ງເອົາການລົງທຶນເຂົ້າມາແຂວງໃຫ້ຫຼາຍຂຶ້ນ. ໃນນີ້ ໂຮງງານເຊກອງວາຍ ໃຫ້ເລັ່ງໃສ່ພັດທະນາພື້ນຖານໂຄງລ່າງ, ເສັ້ນທາງເຂົ້າໂຮງງານ, ຊຸດປ້ອງກັນຂອງພະນັກງານ, ການປັບປຸງສະຖານທີ່, ຂອດການບໍລິການ, ການຜະລິດໝາກໄມ້ຕ່າງໆ ໃຫ້ມີການຂະຫຍາຍຕົວຕໍ່ເນື່ອງ, ສືບຕໍ່ປົກປັກຮັກສາໂຮງງານ ແລະ ມູນເຊື້ອການຜະລິດເຫຼົ້າວາຍຕ່າງໆ. ສ່ວນບໍລິສັດໂຮງງານປຸງແຕ່ງແປ້ງມັນຕົ້ນ ແມ່ນໃຫ້ເອົາໃຈໃສ່ຊຸກຍູ້ ແລະ ຈັດສັນເນື້ອທີ່ການຜະລິດມັນຕົ້ນຂອງປະຊາຊົນ, ລວມໄປເຖິງການສະໜອງແນວພັນ, ການຄ້ຳປະກັນລາຄາໂດຍນຳໃຊ້ນ້ຳ ແລະ ປຸ໋ຍເຄມີທີ່ຈຳເປັນເຂົ້າໃນການຜະລິດ, ລວມໄປເຖິງການຊອກຕະຫຼາດຮອງຮັບ ເພື່ອແກ້ໄຂຄວາມທຸກຍາກຂອງປະຊາຊົນໃຫ້ໄປຕາມເປົ້າໝາຍທີ່ວາງໄວ້.